ສະບາຍດີ, ມື້ນີ້ທາງຮ້ານບີບີກັນລາວມາຣີວິວອີກແລ້ວເນາະ. ໃຜສົນໃຈສາມາດຕິດຕໍ່ມາໄດ້ເນາະ ວັອດແອັບ ລາຍ ຫຼື ເຟສບຸກເນາະ. ໂອເຄ ມື້ນີ້ຊິມາຣີວິວວິນກັນເນາະ 733 ເປັນຂະໜາດ 2 ນິ້ວເນາະ. ມີປືນ ລູກກະສຸນກັບແກັສເນາະ, ເປັນຊຸດພ້ອມຍິງທີ່ທາງຮ້ານຈັດມາໃຫ້ເນາະ. ໂອເຄ ດຽວມາເບິ່ງຕົວປືນກັນເນາະ, ເບິ່ງຕົວປືນກັນ. ເປີດກ່ອງອອກມາມີຄູ່ມື ຄູ່ມືຄືເກົ່າເນາະ, ບໍ່ມີຫຍັງຫຼາຍເນາະ, ວິທີການຫຼິ້ນນັ້ນນູ້ນນີ້. ໂອເຄ ແລ້ວກະເປີດມາມີໜຶ່ງປືນ. ໂອເຄ ແລ້ວກະໂຫຼດເດີ ມີຫຍັງອີກບໍ່? ໝົດແລ້ວ. ໂອເຄ ດຽວທາງຮ້ານຊິສອນວິທີໃຊ້ໂຫຼດເດີເລີຍເນາະ. ແລ້ວມີມາເບິ່ງໂຕປືນກັນເນາະ. ໂຕປືນແມ່ນຂະໜາດລຳກ້ອງ 2 ນິ້ວເນາະ, ລຳກ້ອງແຕ່ນີ້ຮອດນີ້ບໍ ຫຼືຮອດນີ້? ໂອເຄ ລຳກ້ອງ 2 ນິ້ວ ເປັນປືນລູກໂມ່ເນາະ. ໂອເຄ ລູກເປັນລູກທອງເຫຼືອງເນາະ, ຫົວເປັນຫົວຢາງ. ແລ້ວກະຕູດ ກົ້ນລູກປືນມີໂລໂກ້ວິນກັນ 100 ເນາະ, ຫົວເປັນຢາງ ຢາງໜຽວເນາະ. ໂອເຄ ຢາງງາມຄືລູກແທ້ເລີຍເນາະ. ແລ້ວກະລາຍລະອຽດປືນມີ ໂຕນີ້ເປັນໂຕປົດໂມ່ກັບເຊບເນາະ, ຕ່ອຍທາງຫຼັງແປວ່າເຊບໄປໜ້າ ແປວ່າປົດໂມ່ເນາະ ໄປໜ້າ. ໂອເຄ ແລ້ວກະປົດໂມ່ ຖ້າເຊບຍິງບໍ່ໄດ້ເນາະ, ຍ່ຽວໄກບໍ່ໄດ້ ໄປໜ້າ ກົດເຊບຍິງໄດ້ເນາະ. ໂອເຄ ແລ້ວກະກິບມືມີຕາໂລໂກ້ວິນກັນ. ສ່ວນ ດຽວເບິ່ງກ່ອນ ໂຕມືຈັບເປັນຢາງເນາະ. ໂຕມືຈັບເປັນຢາງ ໂຕນີ້ມີລາຍທັງສອງເນາະ, ໂຕນີ້ເຂົາເຈົ້າຕິດສະຕິກເກີໄວ້ເນາະ. ນີ້ ໂອເຄ ມີລາຍທັງສອງຄືກັນເລີຍເນາະ, ລາຍກັນລື່ນ. ອີກເບື້ອງໜຶ່ງກະເປັນໂລໂກ້ວິນກັນ ແລ້ວກະການເຕືອນນັ້ນນູ້ນນີ້ ແລ້ວກະບ່ອນຜະລິດໄຕ້ຫວັນເນາະ. ໂອເຄ ແລ້ວກະລະຫັດລຸ້ນ ລະຫັດຊີຣີບໍ ບໍ່ຮູ້ຄືກັນເນາະ. ໂຕນີ້ດຽວເບິ່ງກ່ອນ ຫຼິ້ນໄດ້ບໍ່? ໄດ້ຄືກັນເນາະ ຄືປືນແທ້ເນາະ. ຕອນຍິງລູກໝົດ ແລ້ວກົດນີ້ເພື່ອເອົາລູກອອກ ໂຕນີ້. ໂອເຄ ຂະໜາດໂຕນີ້ໂມ່ໝູນໄດ້ເນາະ. ແລ້ວກະຢູ່ເທິງມີເປົ້າເລັງໃຫ້ ທາງໜ້າ ແລ້ວກະຫຼັງ ທາງຫຼັງຊິເປັນກັນເຈາະເປັນພອດຍາວແຕ່ໂຕບ່ອນນົກສັບໄປຈຳເລີຍເນາະ ຈຳທາງໜ້າເລີຍ. ກະມີແຕ່ເທົ່ານີ້ແຫຼະ. ນ້ຳໜັກຕົກປະມານຢູ່ 8 ຂີດ 8-9 ຂີດນີ້ແຫຼະ. ແລ້ວກະເບິ່ງໃນກ່ອງໄດ້ອະທິບາຍຄວາມແຮງບໍ່? ນ້ຳໜັກນີ້ 713 ກຳຈຸດ 5 ເນາະ ຈຸດ 5 ກຳ. ແລ້ວກະລວງຍາວຂອງປືນທັງໝົດຄື 184.1 ມິລລີແມັດເນາະ. ແລ້ວກະຄຳເຕືອນ ສີຊິເປັນສີເງິນເນາະ. ໂອເຄ ອັນນີ້ກະຄູ່ມືລາຍລະອຽດຂອງໂຕປືນ. ໂອເຄ. ເຄ ໝົດແລ້ວເນາະ. ດຽວຊິມາເບິ່ງຄວາມແຮງເນາະ ໃນກ່ອງບໍ່ໄດ້ຂຽນໄວ້. ໂອເຄ ກ່ອນອື່ນ ວິທີໃຊ້ໂຫຼດເດີເນາະ ເອົາໂຫຼດເດີມາ ກະເອົາລູກບອນໃສ່ຕາມຮູມັນໃຫ້ມາເນາະ. ໂອເຄ ແລ້ວກະຕອນກົດໃສ່ ກົດ ແລ້ວກະໝູນເພື່ອລັອກ. ຕົວນີ້ທົດສອບເປັນລູກ 0.02 ເນາະ 0.20. ໂອເຄ ໃສ່ແລ້ວກະເນັ້ນລົງໄປເລີຍເນາະ. ໂອເຄ ແລ້ວກະຕອນໃສ່ນະ ເອົາມາວາງໃສ່ ແລ້ວກະກົດລົງເພື່ອດີດອອກເນາະ ແລ້ວກະບີບເຂົ້າ. ໂອເຄ ແລ້ວກະມາເບິ່ງວິທີໃສ່ແກັດເນາະ. ມື້ນີ້ຊິຫຼິ້ນເປັນແກັດ WE ເນາະ. ແກະລຸ່ມກະໄດ້ ເທິງກະໄດ້. ໂອເຄ ກັບໜຶ່ງມີຫ້າຫຼອດເນາະ ມີຫ້າຫຼອດ. ໂອເຄ ວິທີໃສ່ ເປີດຝານີ້ອອກເນາະ ແລ້ວກະຫັນຕົວນີ້ລົງ ຕົວນີ້ເພື່ອອັດຕູດແກັດໃຫ້ມັນແທງກັບເຂັມນີ້. ນີ້ເຫັນບໍ່ ເຂັມບ່ອນແກັດ. ກ່ອນຊິຫຼິ້ນໃຫ້ແນະນຳສີດຊິລິໂຄນໃສ່ກ່ອນເນາະ. ໂອເຄ ເອົາວາງໃສ່ ຫັນຊ້າໆເນາະ. ຮູ້ສຶກວ່າມັນແຂງແລ້ວເນາະ ໃຫ້ຫັນແບບໄວໆໃຫ້ແໜ້ນເລີຍເນາະ ມັນຊິໄດ້ຍິນສຽງບໍ່ເມື່ອກີ້ໜ້ອຍໜຶ່ງ. ໂອເຄ ຫັນແໜ້ນພໍປະມານກະໄດ້ເນາະ. ໃສ່ມືຄືນ ໃສ່ເກັບມືຄືນເນາະ. ໂອເຄ ໄດ້ແລ້ວເນາະ ມາເບິ່ງຄວາມແຮງກັນເນາະ ຊິໄດ້ເທົ່າໃດ. ເອົາ ຍິງບໍ່ໄດ້ ດຽວ 272 ເນາະ. ດຽວເພາະວ່າຕອນເຮົາສີດຊິລິໂຄນໃສ່ ມັນຊິລື່ນໆໜ້ອຍໜຶ່ງ ດຽວຍິງໄປຍິງໄປຄວາມແຮງຊິເພີ່ມ. 278 205 ໂອເຄ ຍັງລູກໜຶ່ງ 205 ແປັບໜຶ່ງ ເບິ່ງອີກກ່ອນ ເພາະຕົວນີ້ໄດ້ຍິນວ່າຄວາມແຮງຕົກຢູ່ 300 ປາຍ. ໂອເຄ ຄວາມແຮງຢູ່ 250 ຄືໄດ້ແຕ່ເທົ່ານີ້ຫວາ? ທຳມະດາປືນ CO2 ມັນຊິແຮງກວ່ານີ້ເນາະ. ດຽວລອງອີກສາມນັດເບິ່ງ ຫຼືວ່າ ໂອເຄ ໝັ້ນໃຈໄດ້ເລີຍວ່າຄວາມແຮງຕົວນີ້ຊິບໍ່ຄືລຸ້ນອ້າຍມັນເນາະ ເປັນລຸ້ນ 708 ຫຼື 731 ເນາະ ມັນຊິໄດ້ຢູ່ 360 ເນາະ. ຕົວນີ້ໄດ້ແຕ່ 250 ເຖິງ 270 ຖ້າແກັດໃໝ່ໆເນາະ. ໂອເຄ ໃຜສົນໃຈສາມາດຕິດຕໍ່ໄດ້ເນາະ ທາງນີ້ເລີຍເນາະ. ຂໍຂອບໃຈ.